ນທີ່ເຮົາອອກໄປເຈີສັງຄົມທີ່ເຮົາບໍ່ໄດ້ຮູ້ສຶກ comfortable ຫັ້ນນະ ແຕ່ວ່າເຮົາພະຍາຍາມ force ໃຫ້ຕົວເອງຮູ້ສຶກ comfortable ອັນນັ້ນຄືສິ່ງທີ່ບໍ່ດີ. ເຖິງວ່າຄົນອື່ນຈະບໍ່ເຄົາລົບເຮົາ ແຕ່ເຮົາຕ້ອງເຄົາລົບຕົວເອງ. ອັນນີ້ຄື ແມ່ນ. ມື້ນີ້ມາພົບກັບເຮົາ ໝາມຸ້ຍ ແລະ ແຂກຮັບເຊີນສຸດພິເສດ ອ້າຍຕາໂນະ ວັນນະສິນ. ສະບາຍດີ, ຂ້າພະເຈົ້າແຂກຮັບເຊີນສຸດພິເສດ ທີ່ມີຊື່ວ່າ ຕາໂນະ ວັນນະສິນ, ປັດຈຸບັນເປັນນັກຮ້ອງ ນັກດົນຕີອິດສະຫຼະ. ໂດຍ ຫົວຂໍ້ໃນມື້ນີ້ແມ່ນກ່ຽວກັບເລື່ອງ inspiration ເນາະ ໃນການໃຊ້ຊີວິດ ຫຼືວ່າເປັນພາສາລາວແມ່ນກ່ຽວກັບແຮງບັນດານໃຈ. ອັນທຳອິດທີ່ມຸ້ຍໄດ້ຂຽນ topic ນີ້ລົງໄປ ແລ້ວມຸ້ຍຄິດເຫັນບົດສົນທະນາຂອງພວກເຮົາ ທີ່ພວກເຮົາມັກທີ່ຈະລົມກັນໃນລະຫວ່າງທີ່ພວກເຮົາເຈີກັນໃນຕະຫຼອດເນາະ ບໍ່ວ່າຈະເປັນຮ້ານບັນເທີງ ຫຼືວ່າຮ້ານຄາເຟຕ່າງໆ. ແລ້ວບັດນີ້ມຸ້ຍຢາກຖາມວ່າ ແຮງບັນດານໃຈຂອງອ້າຍຕາໂນະແມ່ນຫຍັງ? ໃນນິຍາມຂອງອ້າຍຄິດວ່າອີ່ຫຍັງທີ່ສາມາດແບບ consider ວ່າອັນນີ້ແມ່ນແຮງບັນດານໃຈຂອງອ້າຍ? ຄວາມຈິງເຮົາຮູ້ສຶກວ່າເຮົາຫ່າງໄກຈາກຄຳວ່າແຮງບັນດານໃຈ, ບໍ່ຄ່ອຍໄດ້ໃຊ້, ບໍ່ຄ່ອຍໄດ້ ຮູ້ສຶກວ່າບໍ່ຄ່ອຍໄດ້ເຂົ້າໃກ້ກັບຄຳວ່າແຮງບັນດານໃຈປານໃດ. ແຕ່ຖ້າໃຫ້ຄິດຫາຄຳຕອບວ່າ ເຮົາເບິ່ງຄຳວ່າແຮງບັນດານໃຈແມ່ນຫຍັງ, ຮູ້ສຶກວ່າມັນໜ້າຈະອອກມາເປັນເຫດຜົນ ແລ້ວກະຄວາມຢາກ ຄວາມປາດຖະໜາທີ່ຢາກຈະເຮັດໃນສິ່ງໃດສິ່ງໜຶ່ງ. ຄິດວ່າໜ້າຈະຕອບແບບນີ້. ຖ້າເວົ້າເລື່ອງແຮງບັນດານໃຈໃນການໃຊ້ຊີວິດເດ, ອ້າຍຄິດວ່າແຮງບັນດານໃຈຂອງອ້າຍແມ່ນຫຍັງ? ອີ່ຫຍັງທີ່ຄິດວ່າມັນເປັນສິ່ງທີ່ແບບ drive ຕົວເອງໃນການໃຊ້ຊີວິດ? ນະຕອນນີ້ເລີຍເນາະ, ນະຕອນໄວນີ້ທີ່ເຮົາຄິດອອກ, ຄຳຕອບນະຕອນນີ້ໜ້າຈະເປັນເງິນ. ຢອກໆ ເຂົ້າໃຈ ເຂົ້າໃຈ. ຄຳຕອບນະຕອນນີ້ ນະໄວນີ້ ເຮົາຮູ້ສຶກວ່າແຮງບັນດານໃຈໃນການໃຊ້ຊີວິດແມ່ນໃຊ້ຊີວິດຕົວເອງໃຫ້ມີຄວາມສຸກທີ່ສຸດ. ວົງເລັບ ໂດຍທີ່ບໍ່ຂັດກັບຄວາມເປັນຈິງ ແລະ ຄວາມເປັນໄປຂອງເງື່ອນໄຂຂອງຊີວິດ. ໃຊ້ຊີວິດຢ່າງມີຄວາມສຸກທີ່ສຸດ ໂດຍທີ່ບໍ່ຂັດກັບຄວາມເປັນຈິງ ແລະ ເງື່ອນໄຂຄວາມເປັນໄປຂອງຊີວິດ. ເລິກບໍ່? ເລິກ. ລອງຍົກຕົວຢ່າງໃຫ້ຟັງແດ່ວ່າມັນເປັນຈັ່ງໃດ? ທຸກມື້ນີ້ເຮົາຄ່ອນຂ້າງຈະໃຊ້ຊີວິດໃຫ້ມີຄວາມສຸກກັບສິ່ງເລັກໆນ້ອຍໆ ໃນແຕ່ລະມື້ທີ່ເຮົາອອກໄປໃຊ້ຊີວິດໃນເຮັດວຽກກໍດີ, ໄປເຈີສັງຄົມ, ໄປເຈີໝູ່, ໄປກິນກາເຟ, ໄປສັງສັນກໍດີ, ເຮົາຈະພະຍາຍາມ enjoy ໂມເມັນນັ້ນໃຫ້ໄດ້ຫຼາຍທີ່ສຸດ ເພື່ອເກັບເອົາພະລັງຈາກຕົວນັ້ນໄປສູ້ກັບເງື່ອນໄຂ ແລະ ຄວາມເປັນໄປຂອງຊີວິດທາງໜ້າ, ອາດຈະໝາຍເຖິງຄວາມທຸກກໍໄດ້. ເພາະວ່າເຮົາຮູ້ສຶກວ່າສອງອັນນີ້ມັນມາຄູ່ກັນ. ໃນມື້ທີ່ເຮົາສຸກ ເຮົາກໍສຸກທີ່ສຸດ. ຄວາມສຸກກໍຄືການໃຊ້ຊີວິດ ເປັນແຮງບັນດານໃຈໃຫ້ເຮົາໃນການໃຊ້ຊີວິດໃນແຕ່ລະມື້ ແລ້ວກໍເກັບເອົາແຮງໃນມື້ພວກນັ້ນ ເພື່ອໄປສູ້ກັບຄວາມເປັນຈິງອີກບາດໜຶ່ງ, ຄວາມເປັນຈິງຂອງຊີວິດ, ຄວາມເປັນໄປຂອງຊີວິດ ອາດຈະໝາຍເຖິງຄວາມທຸກ ແລະ ບັນຫາທີ່ມັນຊິເຂົ້າມາ ປະມານນັ້ນ. ພໍເກັດບໍ່? ເກັດ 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 ເຂົ້າໃຈ ເຂົ້າໃຈ. ແລ້ວບັດນີ້ ຫຼັງຈາກທີ່ຟັງມາແລ້ວ ເຮົາຮູ້ສຶກວ່າແບບອ້າຍຕ້ອງຜ່ານ turning point ຕົວໃດອັນໜຶ່ງທີ່ເຮັດໃຫ້ຄິດວ່າ ເຮົາກັບມາ realize ໄດ້ວ່າ ແບບເຮົາຄວນ enjoy life ແບບ enjoy small things ໃນແຕ່ລະມື້. ມີເຫດການໃດບໍ່ທີ່ເຮັດໃຫ້ຄິດເລື່ອງອັນນີ້ອອກ? ເຮົາມາຮູ້ຈັກຕົວເອງອີ່ຫຼີແມ່ນຕອນທີ່ເປັນນີ້ແຫຼະ ເປັນຄົນມີເພງ ເປັນຄົນທີ່ມີຄົນຮູ້ຈັກນີ້ແຫຼະ ທີ່ເປັນຕານຸ ວັນນະສິນ. ມາຮູ້ຈັກຕົວເອງວ່າຕົວເອງເປັນຄົນແນວໃດອີ່ຫຼີແທ້ໆ ແມ່ນຕອນນີ້ແຫຼະ. ຄັນຖາມວ່າເຫດການ ມັນຈະເປັນເລື່ອງທີ່ເຮົາເຄີຍລົມກັນແລ້ວແຫຼະ ເລື່ອງທີ່ວ່າຫຼັງຈາກເຮົາເປັນ trans ມາເປັນຄົນທີ່ ຄົນມັກໃຊ້ຄຳວ່າຄົນຂອງ ສັງຄົມ ສັງຄົມ ໂຕນີ້ປຶບ ແລ້ວມັນເລີ່ມມີບັນຫາຫຼາຍອັນທີ່ເຮົາບໍ່ໄດ້ກຽມໄວ້ໃນຫຼາຍໆຄັ້ງຫັ້ນນະ. ແຕ່ມັນມີເຫດການທີ່ເຮັດໃຫ້ເຮົາຮູ້ອີ່ຫຼີແມ່ນໂຕທີ່ເຄີຍແຊໃຫ້ຟັງແມ່ນເລື່ອງຄົນຂໍເພງ. ເພາະວ່າເຮົານັ້ນເປັນນັກດົນຕີກາງຄືນນຳ ແລ້ວກະເປັນນັກດົນຕີກາງຄືນທີ່ຮ້ອງເພງຕາມຮ້ານອາຫານ ແລ້ວກະເປັນ ແຕ່ເຮົາຫາກໍມາເຮັດເພງອອກມາຫວ່າງຊ່ວງປີ 2019 ນີ້ ແລ້ວກະເລີ່ມມີຄົນຮູ້ຈັກເຮົາຫຼາຍຂຶ້ນ. ມັນຄ້າຍໆກັບວ່າຄົນເຂົາເຈົ້າແຍກບໍ່ອອກວ່າ career mode ເຮົາມັນມີສອງໂໝດ ແລະມັນເຮັດໃຫ້ຄົນເຂົ້າມາຫາເຮົາ ໂດຍການຂໍເພງກໍດີ ອີ່ຫຍັງກໍດີ ແຕ່ວ່າເຮົາກໍຮ້ອງໄປດ້ວຍຄວາມເຕັມໃຈ ແຕ່ວ່າມັນລາກຍາວມາເປັນເວລາຫຼາຍປີເຕີບ ແລ້ວມື້ໜຶ່ງເຮົາລອງຕັດສິນໃຈບໍ່ຮ້ອງ ເພາະວ່າເຮົາບໍ່ໄຫວແລ້ວທີ່ຈະຮ້ອງເພງຕົວເອງທຸກມື້ ຫຍັງປະມານນີ້ ແລ້ວກະເອເຟັກກໍຄືຄົນຟັງບໍ່ເຂົ້າໃຈ ແລ້ວກະຟີດແບັກກັບມາກໍຄືເປັນລົບ ເປັນແບບຈົມລົງໄປເລີຍ ແລະ ເຫດການນີ້ມັນເຮັດໃຫ້ເຮົາ ຊິວ່າຈັ່ງໃດ ຮັກຕົວເອງຫຼາຍຂຶ້ນ ຟັງຕົວເອງຫຼາຍຂຶ້ນ ລົມກັບຕົວເອງຫຼາຍຂຶ້ນ ແລ້ວກໍຮູ້ສຶກວ່າເຮົາບໍ່ຄວນຈະເອົາທັງໝົດໄປຢູ່ກັບສິ່ງນັ້ນຊີ້ນະ ແລ້ວກໍມາ enjoy little things every day, every week, every night, every minute. ໂອເຄ ໂອເຄ ປະມານນັ້ນ. ຮູ້ສຶກວ່າຕົວນີ້ມັນເຮັດໃຫ້ເຮົາແບບ aware ວ່າແບບ ເຮີ້ຍ ມັນຊິແບບ ຊິມາທຸກຍ້ອນເລື່ອງ ເບິດມື້ຊິມາມືດຍ້ອນເລື່ອງນີ້ບໍ່ໄດ້ ອີ່ຫຍັງຊີ້ນະ. ແລ້ວເຮົາອອກໄປ ແລ້ວກໍຮູ້ສຶກວ່າ ນັ້ນແຫຼະ ກໍ enjoy ກັບແຕ່ລະມື້ ຖ້າຄັນຢູ່ບ້ານກໍ enjoy ໄດ້ ຢູ່ຂ້າງນອກກໍ enjoy ໄດ້ ຫຍັງປະມານນີ້. ຮູ້ສຶກວ່າມັນເປັນເຫດການຕົວນີ້ ມັນ flip ເຮົາໃຫ້ກາຍເປັນຄົນອີກຄົນໜຶ່ງ ແລ້ວກໍໄດ້ຮູ້ຈັກຕົວເອງແທ້ໆ ຄືມັນເປັນແວ່ນມາໃຫ້ເຮົາແຍງຕົວເອງຈັ່ງໃດບຸແຫຼະ ປະມານນັ້ນ. ຫຼັງຈາກທີ່ຟັງແລ້ວ ເຮົາກໍຮູ້ສຶກວ່າການຮູ້ຈັກຕົວເອງກໍເປັນສິ່ງໜຶ່ງທີ່ສຳຄັນໃນຊີວິດເນາະ ຫຼາຍ ຄັນຊິວ່າແມ່ນ ຮູ້ສຶກວ່າຫຼາຍເລີຍແຫຼະ ຫຼາຍ ແຕ່ມັນກໍບໍ່ແມ່ນທຸກຄົນເດ້ ຄັນຕາມເປັນຈິງທີ່ຊິໄດ້ຮູ້ຈັກຕົວເອງ ເຮົາເວົ້າເຖິງຕົວເອງຢູ່ ແຕ່ບາງທີສິ່ງທີ່ເຈົ້າເວົ້າ ເຈົ້າອາດບໍ່ໄດ້ຮູ້ຈັກຕົວເອງແທ້ໆກໍໄດ້ຊີ້ນະ ຫຼືອາດຈະເປັນເຮົາກໍໄດ້ທີ່ບໍ່ຮູ້ຈັກຕົວເອງ ແຕ່ວ່າໃນມຸມຂອງເຮົາ ຮູ້ສຶກວ່າເຮົາຮູ້ຈັກຕົວເອງຫຼາຍພໍ ຍ້ອນເຫດການພວກນີ້ແຫຼະ ແລ້ວກໍຍ້ອນທີ່ປ່ຽນມາເປັນຄົນມີເພງ ເປັນຄົນນີ້ແຫຼະ ຂອງສັງຄົມທີ່ເຂົາເຈົ້າເອີ້ນກັນນີ້ ເຮົາກໍເລີຍຮູ້ສຶກວ່າເຮົາຮູ້ຈັກຕົວເອງຫຼາຍຂຶ້ນ ແລ້ວກໍຟັງຕົວເອງຫຼາຍຂຶ້ນ ຍ້ອນເປັນຈັ່ງຊີ້ ແລ້ວກໍມັກຕົວເອງຕອນນີ້ຫຼາຍກວ່າທີ່ຜ່ານມາ. ຕົວນີ້ກໍສຳຄັນຄືກັນ. ສຳລັບອ້າຍ ອ້າຍຄິດວ່າວິທີແບບ ວິທີຮຽນຮູ້ທີ່ຈະຢູ່ນຳຕົວເອງ ແລ້ວກໍຮູ້ຈັກຕົວເອງ ແມ່ນຊ່ວງນັ້ນອ້າຍໃຊ້ວິທີໃດ ໃນການແບບວ່າເຂົ້າໃຈວ່າ ອໍ ອັນນີ້ເດເນາະແມ່ນສິ່ງທີ່ເຮັດໃຫ້ເຮົາທຸກ ແລະ ອັນນີ້ເດເນາະແມ່ນສິ່ງທີ່ເຮັດໃຫ້ເຮົາມີຄວາມສຸກ ຊີ້ຫັ້ນນະ? ມັນຜ່ານມາແລ້ວໜ້າຈະ 2-3 ປີ 2-3 ປີແມ່ນແຫຼະ. ຄືສົມມຸດເຮົາເອງເນາະ ກ່ອນໜ້ານີ້ເຮົາກໍບໍ່ໄດ້ຮູ້ສຶກວ່າເຮົາຮັກຕົວເອງຂະໜາດນັ້ນ ຫຼືວ່າຮູ້ຈັກຕົວເອງ ແຕ່ວ່າເຮົາໄດ້ລອງເຮັດ experiment ອັນໜຶ່ງ ແບບໄປລົງຄອສກ່ຽວກັບອັນພວກ mental health ແລ້ວກະໄດ້ລົມກັບ therapist ກໍເລີຍຮູ້ສຶກວ່າ ອໍ ແບບທີ່ຈິງການທີ່ເຮົາອອກໄປເຈີສັງຄົມທີ່ເຮົາບໍ່ໄດ້ຮູ້ສຶກ comfortable ຫັ້ນນະ ແຕ່ວ່າເຮົາພະຍາຍາມ force ໃຫ້ຕົວເອງຮູ້ສຶກ comfortable ອັນນັ້ນຄືສິ່ງທີ່ບໍ່ດີ ແລະ ສິ່ງທີ່ເຮັດໃຫ້ເຮົາຮູ້ຈັກຕົວເອງແມ່ນ ຖ້າຫາກເວລາເຮົາຢູ່ນຳໃຜ ຫຼືວ່າເຮົາເຮັດຫຍັງທີ່ຮູ້ສຶກ guilty ຮູ້ສຶກວ່າແບບມີອັນໃດອັນໜຶ່ງທີ່ເຮັດໃຫ້ເຮົາຄິດຄ້າຍໆວ່າ ເອີ ເຮົາອາດຈະເຮັດໃຫ້ເຂົາເຈົ້າພໍໃຈຫຼືບໍ່ວະ ເຮົາແບບ ເຮົາເປັນຄົນທີ່ດີພໍສຳລັບເຂົາເຈົ້າຫຼືບໍ່ ເຮົາຈະພະຍາຍາມເອົາຕົວເອງອອກມາ ອອກຈາກຫັ້ນ ໃນຕອນນັ້ນເລີຍ. ແມ່ນ ອັນນັ້ນຄືສິ່ງທີ່ເຮົາ reflect ໄດ້ຈາກການໄປລົມກັບ therapist ແລະກໍຫຼາຍໆຄົນ. ເຊິ່ງກໍຈະເປັນວິທີທີ່ດີສຸດເດ້. ເຮົາກໍເປັນຄົນແບບນີ້ຄືກັນ ເຮົາຈະເອົາຕົວເອງໄປບ່ອນທີ່ຮູ້ສຶກວ່າຕົວເອງ comfortable ທີ່ຈະຢູ່ ແລ້ວກະກຸ່ມຄົນທີ່ເຮົາຮູ້ສຶກວ່າເຮົາແລກປ່ຽນນຳໄດ້ຊີ້ນະ. ຖ້າວ່າເຈີອີ່ຫຍັງປະມານທີ່ມຸ້ຍເວົ້າມາ ແບບຮູ້ສຶກວ່າບ່ອນນີ້ມັນບໍ່ແມ່ນຂອງເຮົາ ເຮົາກະເຄ່ຽວຕົວເອງອອກມາ ມັນເມື່ອຍເດ້. ແມ່ນ ແມ່ນ ເມື່ອຍ ເມື່ອຍ ເວລາທີ່ເອົາຕົວເອງໄປຢູ່ໃນບ່ອນອີ່ຫຍັງແບບນັ້ນນະ. ແຕ່ວ່າຄິດກັບຄືນ ເຮົາຜ່ານມັນມາໄດ້ຈັ່ງໃດ ເຮົາລືມໄປເລີຍເວີຍ. ຮູ້ສຶກວ່າຈະລືມໄປຫຼາຍ ແຕ່ວ່າຮູ້ສຶກວ່າມັນທຸກຫຼາຍເລີຍແຫຼະ ໃນມື້ທີ່ວ່າເຈີອີ່ຫຍັງແບບນັ້ນນະ. ຮູ້ສຶກວ່າທຸກຫຼາຍ ແລ້ວກະ ອາດຈະເປັນເວລາບໍທີ່ເປັນໂຕຊ່ວຍ. ແຕ່ທີ່ແນ່ໆ ມັນໄດ້ມາເຊິ່ງອັລບັມເຮົາຫັ້ນແຫຼະ. ອັລບັມ Afterglow ທີ່ເຮັດຢູ່ Afterglow ມັນມີອັລບັມນີ້ຂຶ້ນມາຍ້ອນເປັນຈັ່ງຊີ້ ຍ້ອນທຸກ. ແລ້ວມັນກໍເລີຍມີຄຳເວົ້າວ່າ ອັນນ່າ ໃນອັລບັມເຮົາບອກວ່າ ເຮົາທຸກຄົນຕ່າງກໍຕ້ອງເຈັບປວດ ແລະ ເຕີບໂຕເພື່ອຮຽນຮູ້ກັນຕໍ່ໄປ. ແຕ່ມັນຍັງບໍ່ໄດ້ຈົບເດ້ ຄວາມເຈັບປວດນີ້. ແມ່ນ ໃນໄວ 25 26 ຂ້ອຍນີ້ ຄວາມເຈັບປວດມັນຍັງຊິມາອີກ ແຕ່ວ່າເຈົ້າຕ້ອງເກັບຄວາມສຸກທີ່ເຈົ້າມີຢູ່ນະ ກຽມພ້ອມເພື່ອຊິສູ້ກັບມັນໃນອະນາຄົດອີກ. ແມ່ນ ເຮົາກໍຮູ້ສຶກວ່າແບບໃນຖານະຂອງຄົນອາຍຸ 22 23 ເຮົາກໍຮູ້ສຶກວ່າ ແມ່ນຢູ່ວ່າແບບວ່າ journey ຂອງເຮົາອາດຈະບໍ່ໄດ້ທຸກຂະໜາດນັ້ນ ຖ້າຫາກລົມກັບຄົນອື່ນທີ່ເຂົາເຈົ້າມີຄວາມທຸກຫຼາຍເນາະ ແຕ່ມັນກໍບໍ່ໄດ້ໝາຍຄວາມວ່າຄວາມທຸກຂອງເຮົາຈະເປັນສິ່ງນ້ອຍໆ. ຄືອ້າຍຄືກັນ ເວລາມຸ້ຍຟັງສິ່ງຕ່າງໆທີ່ອ້າຍລົມມາ ແມ່ນຢູ່ ອ້າຍອາດຈະຄິດວ່າມັນແບບ ໂອ້ ແບບທຸກຫຼາຍ ແລະ ອ້າຍໄປຟັງກັບຄົນອື່ນທີ່ຄິດວ່າ ເອີ ເຂົາເຈົ້າທຸກກວ່າເຮົາເດ້ເນາະ ແຕ່ວ່າເລື່ອງການເຄົາລົບກັນແລະກັນ ມັນເປັນເລື່ອງທີ່ສຳຄັນວ່າບໍ່? ແລະ ອີກສິ່ງໜຶ່ງທີ່ເຮົາຮູ້ສຶກວ່າເຮົາ reflect ໄດ້ຕອນທີ່ເຮົາເລີ່ມຮູ້ຈັກໂຕເອງແມ່ນ ການເຄົາລົບໂຕເອງຄືສິ່ງທີ່ສຳຄັນຫຼາຍ. ຖືກ. ການເຄົາລົບໂຕເອງ ຖ້າເຮົາຮູ້ສຶກວ່າເຮົາບໍ່ຄ່ອຍໂອເຄທີ່ຈະຢູ່ນຳກຸ່ມຄົນ ເຖິງວ່າຄົນອື່ນຈະບໍ່ເຄົາລົບເຮົາ ແຕ່ເຮົາຕ້ອງເຄົາລົບໂຕເອງ. ເອີ ອັນນີ້ຖືກ. ແມ່ນ. ອັນໃດທີ່ເຮົາຮູ້ສຶກວ່າບໍ່ comfortable ເຮົາຕ້ອງເອົາໂຕເອງອອກມາ ແລ້ວແບບໂອບກອດໂຕເອງໃຫ້ມັນແໜ້ນໆ ເພາະວ່າແບບວ່າ ແຕ່ເຊື່ອບໍ່ ເຮົາເຄີຍເອົາໂຕເອງໄປຢູ່ໃນບ່ອນທີ່ຄົນບໍ່ເຄົາລົບເຮົາໄດ໋. ຜົນກໍຄືເຈັບປວດຫຼາຍ. ແລ້ວກໍນຳມາເຊິ່ງອັລບັມນີ້ອີກ ແບບເຮົາລອງເອົາໂຕເອງ ຍັດເຂົ້າໂຕເອງໄປຢູ່ໃນບ່ອນທີ່ຮູ້ສຶກວ່າເຮົາບໍ່ comfortable ແນ່ນອນ. ມັນຈະມີຄົນພວກນີ້ຢູ່ ເຮົາໂຕເອງຍັດເຂົ້າໄປ ລະຜົນທີ່ກັບອອກມາກໍຄືເຈັບປວດ ເຈັບປວດຫຼາຍ ແຕ່ວ່າມັນເຮັດໃຫ້ເຮົາແຂງຂຶ້ນ ເຂັ້ມແຂງຂຶ້ນ ແບບມີພະລະກຳລັງຊິຕໍ່ສູ້ກັບອີ່ຫຍັງແບບນີ້ຫຼາຍຂຶ້ນຊີ້ນະ. ແລ້ວກໍເຮົາເປັນຄົນທີ່ໃຊ້ຄຳວ່າ ຄົນຈະມັກບອກວ່າເຮົາ ອັນນ່າ ຊິວ່າຈັ່ງໃດວະ ບໍ່ລອງບໍ່ຮູ້. ແຕ່ເຮົາຮູ້ສຶກວ່າເຮົາລອງມາເບິດແລ້ວ ແລ້ວເຮົາກໍໄດ້ຮູ້ແລ້ວ. ໂດຍສັນຊາດຕະຍານ ເຮົາຈະມັກເຮັດອີ່ຫຍັງຕ່າງໆ ໂດຍສັນຊາດຕະຍານ ຮູ້ສຶກວ່າບໍ່ແມ່ນບ່ອນຂອງເຮົາເວີຍ. ຮູ້ສຶກວ່າມັນໜ້າຈະບໍ່ເວີກເວີຍ ຄັນເຮົາເຂົ້າໄປເຮັດ ລົງໄປເຮັດຊີ້ນະ. ຜົນສຸດທ້າຍກັບມາກໍຮູ້ສຶກວ່າ ມັນເຈັບປວດເບິດເລີຍ ທີ່ເຮົາລອງໄປນະ. ອາດຈະໝາຍເຖິງການອອກຈາກ comfort zone ກໍໄດ້ ແຕ່ໝາຍເຖິງມັນບໍ່ແມ່ນມັນບໍ່ດີເດ້ ແຕ່ວ່າຕ້ອງໄດ້ຮັບໃຫ້ໄຫວເດ້. ອັນນີ້ຕ້ອງໄດ້ຮັບໃຫ້ໄຫວ ຖ້າວ່າຕັດສິນໃຈທີ່ຈະລົງໄປເຮັດແລ້ວຊີ້ນະ. ເຖິງແມ້ເຮົາຈະຕຽມໃຈໄວ້ແລ້ວກໍຢ່າ ຄວາມເຈັບປວດທີ່ໄດ້ມາກໍຍັງແບບ ໂອ້ ສາຫັດ. ແຕ່ວ່າຖາມວ່າມັນດີຫຍັງ ຮູ້ສຶກວ່າເຮົາມີຄຳຕອບໃຫ້ຄົນທີ່ຖາມເຮົາວ່າເປັນຫຍັງບໍ່ລອງກໍບໍ່ຮູ້. ໄດ້ລອງແລ້ວເດ້ ເຈັບປວດແລ້ວ. ແມ່ນ ຢ່າງໜ້ອຍກໍໄດ້ລອງ ອັນນັ້ນ ໄດ້ລອງແລ້ວເດ້. ແລ້ວກໍເຈັບປວດ ແຕ່ກໍຈັ່ງໃດຊັ້ນ ກໍໄປຕໍ່ ກໍບໍ່ໄດ້ມີຫຍັງ ກໍໃຊ້ຊີວິດຕໍ່ໄປ. ໂດຍ ກ່ອນໜ້ານີ້ເຮົາໄດ້ຍິນອ້າຍຕາໂນ mention ເຖິງອັລບັມລ່າສຸດເນາະ ທີ່ອ້າຍຕາໂນຂຽນເພງກ່ຽວກັບເອົາຄວາມທຸກຂອງຕົວເອງມາຂຽນ ຫຼື ອີ່ຫຍັງຕ່າງໆຊີ້ນະ. ອ້າຍຕາໂນເລົ່າເຖິງເຫດການທີ່ເຮັດໃຫ້ອັລບັມນີ້ເກີດຂຶ້ນມາໄດ້ບໍ່? ຄວາມຈິງເລື່ອງທີ່ເຮົາເລົ່າໄປເນາະ ໂຕເລື່ອງຄວາມທຸກທີ່ເກີດຈາກການທີ່ເປັນຕາໂນ ການທີ່ມີຄົນຂໍເພງ ການທີ່ບໍ່ຮ້ອງເພງຕົວເອງ ແລະ ມີ feedback ລົບ ໂຕນີ້ກໍເປັນໂຕຫຼັກໂຕໜຶ່ງ. ແຕ່ວ່າໃນລະຫວ່າງທາງທີ່ຂຽນຢູ່ ມັນກໍມີຫຼາຍໆເຫດການທີ່ເກີດຂຶ້ນ ແລ້ວກໍຮູ້ສຶກວ່າອັລບັມນີ້ມັນເກີດຂຶ້ນຍ້ອນເຮົາມີຄວາມທຸກອີ່ຫຼີ ແລ້ວກໍເຈັບປວດອີ່ຫຼີ. ມັນມາຈາກຄວາມທຸກຈາກຄົນອື່ນອີກຊ້ຳ ຄົນອື່ນຖິ້ມຄວາມທຸກນັ້ນມາໃຫ້ເຮົາ ແລະ ເຮົາເອງກໍເລືອກທີ່ຈະແບກມັນໄວ້ ໂດຍທີ່ບໍ່ໄດ້ຮູ້ອີກວ່າ ນະຕອນນັ້ນນະ ເຮົາຮູ້ວ່າບໍ່ມີຄວາມຈຳເປັນຫຍັງເລີຍທີ່ເຈົ້າຕ້ອງແບກໄວ້ ແຕ່ກວ່າທີ່ເຮົາຊິຮູ້ນະ ຮູ້ວ່າເຈົ້າບໍ່ຈຳເປັນຕ້ອງແບກໄວ້ນະ. ເຮົາເລະໄປເບິດລະ ທາງໃນເຮົາແບບເສຍຫາຍໄປເບິດແລ້ວນະ. ແລ້ວກໍມາຮູ້ອີ່ຫຼີກໍຕອນແມ່ນມັນມີເພງ ມັນເປັນຄ້າຍໆກັບມັນເປັນຄຳເຂົ້າມາໃນຫົວເລີຍວ່າແບບ ມັນເປັນເພງໜຶ່ງໃນອັລບັມນີ້ແຫຼະ ມັນເປັນ title track ເຮົາຮູ້ສຶກວ່າມັນຄຳນີ້ແຫຼະເຂົ້າມາໃນຫົວວ່າ ຖ້ານັ້ນຄືຄວາມສຸກ ຖ້ານີ້ຄືຄວາມທຸກ ແລ້ວເຫດໃດເຈົ້າຈຶ່ງສຸກ ແລ້ວເຫດໃດເຈົ້າຈຶ່ງທຸກ? ອັນນີ້ມາເລີຍເດ້ ອັນນີ້ເປັນເນື້ອເພງເລີຍ ແລ້ວມັນແລ່ນເຂົ້າມາໃນຫົວ ເຊິ່ງວ່າເປັນຄຳຕອບຂອງອັລບັມນີ້ເລີຍ ແລ້ວກໍຄຳຕອບຂອງຊີວິດທີ່ເຮົາຜ່ານເຫດການນີ້ມາຊີ້ນະ. ແລ້ວກໍວົນກັບໄປທີ່ເຮົາບອກວ່າເຮົາລົມກັບຕົວເອງ ແລ້ວກໍຮຽນຮູ້ທີ່ຈະຟັງສຽງຂອງຕົວເອງໃຫ້ຫຼາຍກວ່າສຽງຄົນອື່ນ. ແຕ່ວ່າບໍ່ແມ່ນບໍ່ຮັບຟັງໃຜເລີຍເດ້ ແຕ່ກໍວົງເລັບ ເຂົ້າໃຈ ວົງເລັບ ແຕ່ວ່າການໄດ້ຮັບຟັງຕົວເອງ ມັນເປັນອີ່ຫຍັງທີ່ heal ເຮົາໄດ້ຫຼາຍທີ່ສຸດແຫຼະ ຄິດວ່າເວລາທີ່ມີຄວາມທຸກເກີດຂຶ້ນ ການຟັງສຽງຄົນອ້ອມຂ້າງກະດີຄືກັນ ແຕ່ສຸດທ້າຍແລ້ວ ໃນຕອນທີ່ຄົນອ້ອມຂ້າງບໍ່ຢູ່ ຕອນທີ່ເຈົ້າຢູ່ຜູ້ດຽວ ເຈົ້າກໍຕ້ອງໄດ້ຟັງສຽງຕົວເອງ ລົມກັບຕົວເອງວ່າ ໂອເຄ ຕອນນີ້ເຈົ້າເປັນຈັ່ງຊີ້ ຄວາມທຸກມັນເກີດຈາກນີ້ ແລະ ເຮັດໃຫ້ເຈົ້າຈຶ່ງຊິປົດຄວາມທຸກນີ້ອອກໄປໃຫ້ໄດ້ ເຮັດຈັ່ງໃດ? ປະມານນັ້ນ ຄິດວ່າ ກໍຖືວ່າ journey ຂອງການ healing ກໍດົນນານເລີຍເນາະ ຫຼາຍປີແມ່ນບໍ່? ຢາກວ່າດົນ ຕັ້ງແຕ່ ໄລ່ເປັນເພງເລີຍກໍໄດ້ ກ່ອນໜ້າອັລບັມເຮົາມີຫ້າເພງແມ່ນບໍ່? ມັນມາຢຸດຢູ່ຫວ່າງເພງ ເຮົາມາເລີ່ມທີ່ບໍ່ຮ້ອງເພງຕົວເອງອີ່ຫຼີ ແມ່ນເພງກອດນະ ເພງທີສີ່ຂອງເຮົາ ແລ້ວກະຢຸດແບບບໍ່ຮ້ອງເລີຍເດ້ ແລ້ວກະມາຕໍ່ ແຕ່ກໍຍັງມີມາ ຊຸມື້ນີ້ກໍຍັງມີຢູ່ ແລ້ວກະ ແຕ່ວ່າຮູ້ສຶກວ່າເຮົາເສີຍຊາກັບມັນຄ່ອນຂ້າງ ບໍ່ແມ່ນເສີຍຊາ ເຮົາຄ່ອນຂ້າງຈະແບບ ignore ໄດ້ນະ ຮູ້ສຶກວ່າຄົນກໍເລີ່ມເຂົ້າໃຈແນ່ຫຼາຍຂຶ້ນແລ້ວ ໃນມື້ທີ່ເຮົາເຮັດນະ. ສິ່ງທີ່ສຳຄັນກໍໜ້າຈະແມ່ນແຟນຄລັບທີ່ກໍຍັງເຂົ້າໃຈຢູ່ຫັ້ນແຫຼະເນາະ. ແລ້ວວັນນີ້ ອັນ ຄຳຖາມສຸດທ້າຍ ໃຊ້ຄຳວ່າສຸດທ້າຍກໍໜ້າຈະໄດ້ເນາະ ເປົ້າໝາຍຂອງປີນີ້ແມ່ນຫຍັງ? ຄິດວ່າປີນີ້ ແລ້ວກໍປີຕໍ່ໆໄປ ຈະມີເປົ້າໝາຍໃນການໃຊ້ຊີວິດແບບໃດ? ປີນີ້ຫຼັກໆແມ່ນ ປີນີ້ກະບໍ່ແນ່ໃຈວ່າຄັນອັນນີ້ປ່ອຍອອກໄປນີ້ ອັລບັມໜ້າຈະປ່ອຍແລ້ວມັ້ງ. ອຸ້ຍ ໜ້າຈະປ່ອຍລະ ເຮົາຈະປ່ອຍອັລບັມວັນທີ 22 ເດືອນ 2 ເປັນສີ່ເພງສຸດທ້າຍ ເປັນການເດີນທາງຂອງຄົນຟັງກັບເຮົາທີ່ອອກເດີນທາງມານຳກັນ ເຊິ່ງກະຕ້ອງໄດ້ຍອມຮັບວ່າຕົວເລກຂອງຜູ້ໂດຍສານທີ່ຂຶ້ນມາກັບເຮົາຄ່ອນຂ້າງຈະລົດໄປຫຼາຍ ແຕ່ກະດີໃຈທີ່ທຸກຄົນເດີນທາງມາກັບເຮົາ. ເປົ້າໝາຍແມ່ນປິດອັລບັມ ແລະກະຫວັງຢາກເຮັດຄອນເສີດນ້ອຍໆ ທີ່ເປັນຄອນເສີດໃຫ້ທຸກຄົນໄດ້ໄປບັນເທົາຄວາມເຈັບປວດນຳກັນໃນມື້ນັ້ນ ກໍຄືຕາມທີມອັລບັມ ແລະກະທີມເພງໃນແຕ່ລະເພງທີ່ມັນຄ່ອນຂ້າງຈະແຝງ ມັນມີ 10 ເພງ ທຸກເພງແຝງຄວາມເຈັບປວດໃນຊີວິດໄວນີ້ຂອງເຮົາໄວ້ທັງໝົດ ໄວທີ່ຜ່ານມາໃນຄວາມໄລຍະປະມານ 5-6 ປີ ເຮົາເຊບຄວາມເຈັບປວດ ຄ້າຍໆກັບວ່າ ໃນໄວນີ້ນະ ເຈົ້າຕ້ອງເຈີແນ່ນອນ ຫຼືແມ້ແຕ່ ມັນເຄີຍມີແມ້ແຕ່ແບບຄົນທີ່ເຂົາເຈົ້າກາຍໄປແລ້ວ ເຂົາເຈົ້າມາບອກເຮົາວ່າ ຂ້ອຍຟັງເພງເຈົ້າແລ້ວມັນດຶງຂ້ອຍຕອນ ດຶງຂ້ອຍກັບໄປຕອນ ປະມານນັ້ນ. ເປົ້າໝາຍກໍໜ້າຈະປະມານນັ້ນໃນປີນີ້ ແລ້ວກະຍັງຈະຄອນເຊັບໃຊ້ຊີວິດໃຫ້ມີຄວາມສຸກຄືເກົ່າ ບົນ ພື້ນຖານ ຄວາມເປັນຈິງ ແລ້ວກະຄວາມເປັນໄປຂອງຊີວິດ ປະມານນັ້ນ. ໂອເຄ ໂດຍ ສຸດທ້າຍນີ້ເນາະ ອ້າຍຢາກຝາກອີ່ຫຍັງຕໍ່ຄົນຟັງ ຫຼືວ່າຄົນເບິ່ງຂອງພວກເຮົາບໍ່? ແລ້ວກະຊ່ອງທາງການຕິດຕໍ່ ຖ້າຫາກວ່າຢາກຈ້າງງານ. ໂຕນີ້ແຫຼະ ໂຕນີ້ແຫຼະ ໂຕນີ້ແຫຼະທີ່ຂ້ອຍຢາກຝາກນະ. ກະຝາກຫຍັງຊະ? ເອົາຕາມທີມລາຍການເຮົາຊະ. ກະຢາກໃຫ້ ກະຍັງວົນມາໃນເລື່ອງທີ່ເຮົາລົມກັນຄືເກົ່າຫັ້ນແຫຼະເນາະ ຢາກໃຫ້ທຸກຄົນໃຊ້ຊີວິດໂດຍໃຫ້ຕົວເອງມີຄວາມສຸກທີ່ສຸດ ເພື່ອໄປຕໍ່ສູ້ກັບຄວາມທຸກໃນມື້ຂ້າງໜ້າ ແລ້ວກະເອັນຈອຍກັບສິ່ງເລັກໆນ້ອຍໆແດ່ກະໄດ້. ແລ້ວກະຟັງເພງຂອງເຮົາໃນມື້ທີ່ມັນເມື່ອຍ ຫຼືວ່າເຈັບປວດຫຍັງ ກະລອງຟັງເບິ່ງ ບາງທີມັນອາດຈະຊ່ວຍທ່ານຜູ້ຟັງກະເປັນໄດ້ ແລ້ວກະຫວັງວ່າຈະໄດ້ເຈີກັນອີກບໍ່ດົນ ໄວໆນີ້ ໄວໆນີ້ ໄວໆນີ້. ຊ່ອງທາງການຕິດຕໍ່ເດ ຊ່ອງທາງການຈ້າງງານ? ເອົາແທ້ຫວາ? ເອົາແທ້ ລົງຈັ່ງຊີ້ເລີຍ. ເອົາເປັນເບີ ບໍ່ ເອົາເປັນ ບໍ່ ເອົາອີເມວຫຍັງນີ້. ຊ່ອງທາງມັນກະມີແຕ່ເພຈເຟສບຸກຫັ້ນແຫຼະເນາະ ຕິດຕໍ່ຜ່ານຫັ້ນກະໄດ້ ແຕ່ວ່າຄົນຕິດຕໍ່ງານເຂົາເຈົ້າຮູ້ຢູ່ແລ້ວແຫຼະວ່າຕ້ອງຕິດຕໍ່ຢູ່ໃສ ແຕ່ວ່າຄັນຕິດຕາມຜົນງານເຮົາກະມີເຟສບຸກ ໄອຈີ ອີ່ຫຍັງກະເຄື່ອນໄຫວຕະຫຼອດຢູ່ ກະຊິ ສ່ວນຫຼາຍຊິເປັນເພຈ ແລ້ວກໍຖ້າເປັນວຽກກ່ຽວກັບເພງຊິເປັນເພຈ ຕານຸ ວັນນະສິນ ໂຕນ້ອຍທັງໝົດ ຂຽນເຂົ້າໄປເລີຍ ຕານຸ ວັນນະສິນ ຕິດກັນ ກະຊິເຫັນຜູ້ຊາຍຄົນໜຶ່ງ ຮູບໂປຣໄຟລ໌ຂາວດຳ ຈັບກີຕາ ເຮັດຈັ່ງຊີ້ຢູ່. ໂອເຄ ໂດຍ ມື້ນີ້ເຮົາກະຄິດວ່າທຸກຄົນອາດຈະໄດ້ຫຍັງກັບພວກເຮົາໄປບໍ່ໜ້ອຍກະຫຼາຍເນາະ. ຫຼືອາດຈະບໍ່ໄດ້ຫຍັງເລີຍກໍເປັນໄດ້. ກະໄດ້ຫັ້ນແຫຼະ ຢ່າງໜ້ອຍກະໄດ້ສີສັນ ໄດ້ເອັນເຕີເທນເມັນ ຫຼືວ່າໄດ້ຮູ້ຈັກອ້າຍຕານຸເພີ່ມຂຶ້ນ. ແລ້ວກະຫວັງວ່າທຸກຄົນຈະມັກວິດີໂອນີ້ ແລະ ເປັນກຳລັງໃຈໃຫ້ພວກເຮົາໃນອີພີຕໍ່ໄປເດີ. ຂອບໃຈຫຼາຍໆ.